ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ, ເຊິ່ງມື້ນີ້ກໍມີຫຼາກຫຼາຍເຫດການທີ່ເກີດຂຶ້ນໃນຕ່າງປະເທດ ມານຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ອີຣານຢືນຢັນຜູ້ນຳສູງສຸດ ອາລີ ຄາມານີອີ ເສຍຊີວິດ. ວັນທີ 1 ມີນາ 2026 ນີ້ ຕາມເວລາທ້ອງຖິ່ນ, ຊ່ອງໂທລະພາບແຫ່ງລັດອີຣານ ໄດ້ຢັ້ງຢືນວ່າຜູ້ນຳສູງສຸດອີຣານ ອາລີ ຄາມານີອີ ຜູ້ນຳດ້ານຈິດໃຈສູງສຸດຂອງອີຣານ ໄດ້ເສຍຊີວິດໃນການບຸກໂຈມຕີທາງອາກາດຂອງອາເມລິກາ ແລະ ອິດສະຣາແອນ ໃນວັນທີ 28 ກຸມພາ 2026. ຊ່ອງໂທລະພາບອີຣານໃຫ້ຮູ້ວ່າ ທ່ານ ອາລີ ຄາມານີອີ ມີໜ້າຢູ່ຫ້ອງການໃຈກາງເຕຮາຣານ ເມື່ອອາເມລິກາ ແລະ ອິດສະຣາແອນ ປຸກລະດົມການບຸກໂຈມຕີຄັ້ງທຳອິດ. ບັນດາພາບຖ່າຍຈາກດາວທຽມໂດຍແອບັສປະກາດໄດ້ຊີ້ໃຫ້ເຫັນວ່າ ສະຖານທີ່ດັ່ງກ່າວຖືກບຸກໂຈມຕີທາງອາກາດຢ່າງດຸເດືອດ. ເມັກຊິໂກເພີ່ມທະວີການຮັກສາຄວາມປອດໄພ ຫຼັງການເສຍຊີວິດຂອງລາຊາຢາເສບຕິດ ແອລ ມັນໂຊ. ວັນທີ 23 ກຸມພາ 2026 ນີ້, ລັດຖະບານເມັກຊິໂກໄດ້ສົ່ງທະຫານເພີ່ມເຕີມ 2,000 ຄົນ ຈາກກະຊວງປ້ອງກັນປະເທດ ໄປຍັງລັດຮາລິສໂກທາງຕາເວັນຕົກ ເພື່ອເສີມສ້າງຄວາມປອດໄພ ຫຼັງຈາກຄື້ນຄວາມຮຸນແຮງທີ່ກ່ຽວຂ້ອງກັບການປະຕິບັດງານເພື່ອສັງຫານພໍ່ຄ້າຢາເສບຕິດ ເນເມຊິໂອ ໂອເຊເກຣາ ເຊີເວນເຕສ ຊື່ຫຼິ້ນ ແອລ ມັນໂຊ ຜູ້ນຳຂອງກຸ່ມອາຊະຍາກຳ ຈາລິສໂກ ນິວເຈເນເຣຊັນ. ອີງຕາມຜູ້ສື່ຂ່າວຂອງສຳນັກຂ່າວ ທ່ານ ປາໂບ ເລມູສ ຜູ້ວ່າການລັດຮາລິສໂກ ກ່າວວ່າ ກຳລັງເສີມທັງໝົດໄດ້ເລີ່ມຕົ້ນລາດຕະເວນຕາມຖະໜົນຫົນທາງ, ປະສານງານກັບກອງກຳລັງຮັກສາຄວາມປອດໄພທ້ອງຖິ່ນ ແລະ ອົງການປ້ອງກັນພົນລະເຮືອນ ເພື່ອຮັບປະກັນຄວາມເປັນລະບຽບຮຽບຮ້ອຍ. ມາຮອດຕອນເຊົ້າຂອງວັນທີ 23 ກຸມພາ 2026 ຕາມເວລາທ້ອງຖິ່ນ, ເສັ້ນທາງຂົນສົ່ງສາທາລະນະຂະໜາດໃຫຍ່ບາງເສັ້ນໄດ້ຮັບການຟື້ນຟູ ແລະ ການບໍລິການສາທາລະນະສຳຄັນໄດ້ກັບມາດຳເນີນງານອີກຄັ້ງ. ເຈົ້າໜ້າທີ່ລັດກ່າວວ່າ ພວກເຂົາໄດ້ຈັບກຸມຢ່າງໜ້ອຍ 41 ຄົນ ທີ່ກ່ຽວຂ້ອງກັບຄວາມຮຸນແຮງຫຼັງຈາກການສັງຫານ ແອລ ມັນໂຊ, ລວມທັງ 20 ຄົນທີ່ຖືກກ່າວຫາວ່າມີສ່ວນຮ່ວມໂດຍກົງໃນການຈະລາຈົນ ແລະ 21 ຄົນຖືກຈັບໃນຂໍ້ຫາປຸ້ນຈີ້ ແລະ ທຳລາຍຊັບສິນໃນສະຖານທີ່ການຄ້າ. ການຈັບກຸມດັ່ງກ່າວໄດ້ດຳເນີນການຮ່ວມກັນໂດຍກອງກຳລັງປ້ອງກັນຊາດ, ຫ້ອງການໄອຍະການໃຫຍ່ ແລະ ກົມຄວາມໝັ້ນຄົງຂອງລັດ. ປະທານາທິບໍດີເມັກຊິໂກ ຄາວເດຍ ເຊນບຣາວ ໄດ້ຮຽກຮ້ອງໃຫ້ປະຊາຊົນມີສະຕິຕື່ນຕົວ, ໂດຍຢືນຢັນວ່າສະຖານະການຄວາມປອດໄພໄດ້ມີສະຖຽນລະພາບໂດຍພື້ນຖານແລ້ວ. ກິດຈະກຳສ່ວນໃຫຍ່ໄດ້ກັບຄືນມາ ແລະ ການປິດລ້ອມການຈະລາຈອນທັງໝົດໄດ້ຖືກຍົກເລີກ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມກຳລັງໄດ້ຮັບການຮັບປະກັນເທື່ອລະກ້າວທົ່ວປະເທດ. ຄື້ນຄວາມຮຸນແຮງທີ່ຜ່ານມາໄດ້ນຳໄປສູ່ການປິດລ້ອມຖະໜົນຫົນທາງ, ການເຜົາລົດ ແລະ ການຍິງປືນໃນຫຼາຍພື້ນທີ່, ບັງຄັບໃຫ້ເຈົ້າໜ້າທີ່ຕ້ອງໃຊ້ມາດຕະການຮັກສາຄວາມປອດໄພພິເສດ. ລັດຖະມົນຕີກະຊວງຄວາມໝັ້ນຄົງ ແລະ ການປົກປ້ອງພົນລະເຮືອນຂອງເມັກຊິໂກກ່າວວ່າ ມີເຈົ້າໜ້າທີ່ຮັກສາຄວາມປອດໄພຂອງເມັກຊິໂກຢ່າງໜ້ອຍ 27 ຄົນເສຍຊີວິດ, ພ້ອມກັບສະມາຊິກ CJNG ປະມານ 30 ຄົນ ໃນການປະທະກັນທີ່ສ່ວນໃຫຍ່ເກີດຂຶ້ນໃນລັດຮາລິໂກ. ການເສຍຊີວິດຂອງ ແອລ ມັນໂຊ ເກີດຂຶ້ນທ່າມກາງຄວາມກົດດັນທີ່ເພີ່ມຂຶ້ນຈາກສະຫະລັດຕໍ່ເມັກຊິໂກ ໃນສົງຄາມຕໍ່ຕ້ານກຸ່ມຢາເສບຕິດ. ວໍຊິງຕັນໄດ້ກ່າວຫາ CJNG ວ່າຢູ່ເບື້ອງຫຼັງການຄ້າຂາຍເຟນຕາມິນຂະໜາດໃຫຍ່ ແລະ ໄດ້ສະເໜີລາງວັນ 15 ລ້ານໂດລາ ສຳລັບຂໍ້ມູນທີ່ນຳໄປສູ່ການຈັບກຸມ ຫຼື ການຕັດສິນໂທດ. ພາຍໃຕ້ການນຳພາຂອງ ແອລ ມັນໂຊ, CJNG ໄດ້ຂະຫຍາຍການດຳເນີນງານຂອງຕົນໃນເມັກຊິໂກ ແລະ ເສີມສ້າງເສັ້ນທາງການຄ້າຢາເສບຕິດໄປສູ່ສະຫະລັດ, ເຮັດໃຫ້ກາຍເປັນໜຶ່ງໃນລາຊາຢາເສບຕິດທີ່ຕ້ອງການຕົວຫຼາຍທີ່ສຸດໃນທັງສອງປະເທດ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນຂໍ້ມູນຂ່າວສານທີ່ເຮົາໄດ້ນຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ມາຮອດນີ້ເວລາຂອງການນຳສະເໜີຂ່າວຕ່າງປະເທດກໍໄດ້ໝົດລົງພຽງເທົ່ານີ້. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.